ມື້ນີ້ເມຍຂ້ອຍເພິ່ນກໍມີພິລຸດອີກແລ້ວທຸກຄົນເອີຍ ເພາະວ່າເພິ່ນຂຶ້ນໄປຂໍເງິນນຳທອນມື້ນີ້ 100 ທອນກໍຖາມວ່າເຈົ້າຊິເອົາໄປເຮັດອີ່ຫຍັງ ແລະເພິ່ນກໍບໍ່ບອກທອນທຸກຄົນ ເພິ່ນບອກຂ້ອຍແຄ່ວ່າເພິ່ນຢາກ ຂໍເງິນແດ່ຊິໄປຊື້ ແລະທອນກໍບໍ່ໄດ້ຮູ້ນະວ່າເພິ່ນຊິມາຊື້ອີ່ຫຍັງ ແລະອີກຢ່າງມື້ນີ້ເພິ່ນຍັງບໍ່ໄດ້ຂຶ້ນໄປຫາທອນນະທຸກຄົນ ເພາະວ່າປົກກະຕິເວລາເພິ່ນຊິເລີກງານ ຫຼືວ່າເພິ່ນຊິກັບຫ້ອງນີ້ ເພິ່ນຕ້ອງຂຶ້ນໄປບອກທອນ ຫຼືວ່າຂຶ້ນໄປຫາທອນຢູ່ຂ້າງບົນກ່ອນ ແຕ່ວ່າມື້ນີ້ເພິ່ນມີພິລຸດແຮງທຸກຄົນ ເພິ່ນບໍ່ຂຶ້ນໄປຫາທອນ ເພິ່ນບອກແຄ່ວ່າຂ້ອຍຊິພາເມືອເຮັດກັບເຂົ້າ ແລະທອນກໍບໍ່ຮູ້ນະວ່າເພິ່ນເຮັດອີ່ຫຍັງ ພໍແຕ່ທອນກັບມາຮອດຫ້ອງເທົ່ານັ້ນແຫຼະທຸກຄົນເອີຍ ເຫັນເພິ່ນກຳລັງຕຳສົ້ມຕຳ ຫຼືວ່າຕຳທະເລຢູ່ເນາະ ທອນກໍເລີຍຖາມເພິ່ນໄປວ່າເງິນ 100 ທີ່ຂໍໄປນະເອົາໄປເຮັດອີ່ຫຍັງ ເພິ່ນກໍບອກວ່າ ໂອ້ ຂ້ອຍເຫັນເຂົາເຈົ້າເອົາຫອຍແຄງມາຂາຍຢູ່ຮ້ານຂ້າງໆ ຂ້ອຍກໍເລີຍວ່າຢາກ ເພາະວ່າຂ້ອຍບໍ່ໄດ້ກິນດົນແລ້ວ ກໍເລີຍຄິດຢາກ ກໍເລີຍວ່າຂໍເງິນນຳເຈົ້າມາຊື້ຫອຍແຄງ ແລະທຸກຄົນເຊື່ອບໍ່ວ່າຫອຍແຄງທີ່ຢູ່ໃນໝໍ້ນັ້ນ ນັ້ນແຫຼະ ລາຄາ 100 ບາດນະທຸກຄົນ ທອນຢາກຊິບອກເລີຍວ່າຕະຫຼາດຕົງທີ່ທອນເຮັດງານຢູ່ ຫຼືວ່າຕົງທີ່ເມຍທອນເພິ່ນຂາຍຂອງຢູ່ນະ ຂອງນີ້ໂຄດແພງເລີຍທຸກຄົນເອີຍ ບໍ່ວ່າຊິເປັນອີ່ຫຍັງກໍຕາມ ຄືແບບວ່າແພງກວ່າຕະຫຼາດຫຼາຍໆແຫ່ງເລີຍກໍວ່າໄດ້ເນາະທຸກຄົນເນາະ ແລະຕະຫຼາດແຫ່ງນີ້ຍັງຖືວ່າເປັນຕະຫຼາດທີ່ຂຶ້ນຊື່ວ່າເປັນຕະຫຼາດຂອງເສດຖີ ຫຼືວ່າຄົນລວຍນະທຸກຄົນ ແຕ່ຂ້ອຍກໍບໍ່ຮູ້ດອກວ່າແມ່ນຄວາມຈິງບໍ່ ຂ້ອຍກໍໄດ້ຍິນເພິ່ນເວົ້າມາຄືກັນນັ້ນລະ ມື້ນີ້ເມຍທອນເພິ່ນກໍຊິເຮັດນັ້ນແຫຼະທຸກຄົນເອີຍ ຕຳທະເລໃຫ້ທອນກິນນັ້ນແຫຼະ ມື້ນີ້ກໍຖືວ່າໃຊ້ງົບໄປຫຼາຍເຕີບແລ້ວທຸກຄົນເນາະ ຈັກຊິເຮັດຈັ່ງໃດໄດ້ນະທຸກຄົນເນາະ ອີກຢ່າງທອນກໍເປັນຄົນໜຶ່ງທີ່ແບບວ່າຕາມໃຈເມຍທອນແຮງເລີຍ ຂໍແຄ່ວ່າເພິ່ນຂໍແຄ່ນັ້ນເອງ ເພິ່ນຢາກຫຍັງທອນແມ່ນບໍ່ເຄີຍຂັດເລີຍ ບໍ່ວ່າຊິເປັນເມຍ ຫຼືວ່າຊິເປັນລູກກໍຕາມ ຢາກໄດ້ຫຍັງແມ່ນທອນນີ້ສາມາດໃຫ້ໄດ້ເລີຍນະ ເພາະວ່າມັນເປັນຄວາມສຸກຂອງເພິ່ນ ສ່ວນໂຕທອນແລ້ວ ເວລາທີ່ທອນເຫັນເມຍ ຫຼືວ່າເຫັນລູກຂອງທອນມີຄວາມສຸກນີ້ ທອນກໍໂຄດດີໃຈເລີຍ ແລະທອນກໍບໍ່ເຄີຍຄິດເລີຍວ່າຕ້ອງເສຍເງິນ ຫຼືວ່າຕ້ອງເສຍອີ່ຫຍັງໄປກໍຕາມ ຂໍແຄ່ວ່າພວກເພິ່ນເຮັດແລະມີຄວາມສຸກແຄ່ນີ້ ທອນກໍໂອເຄແລ້ວນະທຸກຄົນເນາະ ອີກຢ່າງເນາະທຸກຄົນ ເວລາທີ່ທອນຂໍຫຍັງເພິ່ນກໍຕາມ ເພິ່ນຊິເປັນຝ່າຍທີ່ວ່າຊັບພອດທອນໂຄດດີເລີຍ ກໍຄືເຫັນນັ້ນແຫຼະເນາະທຸກຄົນເນາະ ຕອນທີ່ທອນກ້າວເຂົ້າມາຊິເຮັດຄລິບ ຫຼືວ່າມາເຮັດເພຈນີ້ ແມ່ນເມຍທອນເພິ່ນຊິຄອຍຊັບພອດທອນທຸກຢ່າງເລີຍກໍວ່າໄດ້ນະ ແຕ່ແລກໆແມ່ນເພິ່ນຊິບໍ່ໄດ້ມາຖ່າຍຄລິບນຳທອນອີ່ຫຍັງແບບນີ້ເນາະ ແຕ່ເພິ່ນຊິຊັບພອດໃນເລື່ອງການຊື້ອຸປະກອນ ບໍ່ວ່າຈະເປັນພວກຂາຕັ້ງກ້ອງ ຫຼືວ່າເປັນພວກໄມອີ່ຫຍັງກໍຕາມນະທຸກຄົນ ແມ່ນເພິ່ນຊິຊັບພອດທອນໃນດ້ານນັ້ນເລີຍ ແຕ່ຫຼັງຈາກທີ່ວ່າຜູ້ຕິດຕາມທອນຂຶ້ນຫຼັກໝື່ນເນາະ ແລະສາມາດສ້າງລາຍໄດ້ໄດ້ ເພິ່ນກໍປ່ຽນໄປເລີຍທຸກຄົນເອີຍ ກັບກາຍເປັນວ່າເພິ່ນເປັນຜູ້ທີ່ແບບວ່າກະຕືລືລົ້ນໃນການເຮັດຄລິບແຮງ ທຸກມື້ນີ້ຢາກຊິບອກວ່າເພິ່ນຕັ້ງໃຈເຮັດຄລິບແຮງເລີຍທຸກຄົນເອີຍ ພໍແຕ່ຄ່ຳມານີ້ເພິ່ນຊິຖາມທອນເລີຍວ່າ ເຈົ້າຊິໃຫ້ຂ້ອຍເຮັດຫຍັງໃຫ້ເຈົ້າກິນບໍ່ ມື້ນີ້ເຈົ້າຢາກຖ່າຍຄລິບຫຍັງ ແຕ່ທອນກໍຊິບອກເພິ່ນໄປເລີຍວ່າ ເຈົ້າຢາກເຮັດຄລິບຫຍັງກໍເຮັດ ເຈົ້າຢາກເຮັດຫຍັງໃຫ້ທອນກິນກໍເຮັດເລີຍ ມື້ນີ້ເມນູແມ່ນເອົາຕາມໃຈເຈົ້າເລີຍ ຂ້ອຍຂໍແຄ່ວ່າເວລາເຈົ້າເຮັດເຈົ້າກໍຖ່າຍຄລິບໄວ້ໃຫ້ຂ້ອຍ ດຽວຂ້ອຍກັບໄປ ດຽວຂ້ອຍຊິຕັດຕໍ່ ຫຼືວ່າພາກສຽງເອງ ແລະມີສິ່ງໜຶ່ງເລີຍທຸກຄົນ ທອນຢາກໃຫ້ເພິ່ນນະລອງພາກສຽງລອງເບິ່ງວ່າມັນຊິເປັນຈັ່ງໃດ ແລະຂ້ອຍເຊື່ອວ່າພີ່ໆ FC ກໍຄິດຄືຂ້ອຍຄືກັນແມ່ນບໍ່ ຖ້າໃຜຢາກໄດ້ຍິນສຽງລາວ ຫຼືວ່າຢາກໃຫ້ລາວພາກຄລິບເດີທຸກຄົນ ລອງຄອມເມັນມາເບິ່ງເດີ ແລະຂ້ອຍເຊື່ອເລີຍວ່າຖ້າພີ່ໆ FC ນີ້ຄອມເມັນບອກວ່າຢາກຟັງລາວພາກສຽງນີ້ ຮັບຮອງເລີຍວ່າລາວນີ້ຕ້ອງຍອມພາກໃຫ້ຂ້ອຍແນ່ນອນເລີຍ ຈັ່ງໃດທອນກໍຂໍຝາກພີ່ໆ FC ຝາກກົດໄລກົດແຊໃຫ້ທອນແດ່ເດີ ຄອມເມັນຖືວ່າເປັນການຊັບພອດຄອບຄົວນ້ອຍໆຂອງບ່າວທອນຄົນນີ້ແດ່ເດີ ພໍຊິໃຫ້ອີ່ນ້ອຍໆນີ້ມັນມີກຳລັງໃຈເຮັດຄລິບທຸກຄົນເອີຍ.